ໂອເຄ ໂຕເອງລົງເອົາໄດ້ຢູ່ບໍ່? ຄັນລົງໄດ້ກໍຊິຖ່າຍໜ້າ. ໄດ້ຢູ່ ມັນງາມເວລາມັນດຳເຕົາແລ້ວລະຈ້າ. ອ້າວ ອັນນັ້ນ ອັນນີ້ນ້ອງນີ້ຊື່ຫຍັງເກາະ? ຂວັນຈ້າ. ຂວັນ. ນ້ອງຂວັນ. ເຄີຍມີເພື່ອນນ້ອງຂວັນອີກ. ເພິ່ນນີ້ກຳລັງເຮັດກັບເຂົ້າໃຫ້ອ້າຍ ກໍບໍ່ໄດ້ບໍ່ຫຼາຍ ລູກຊີ້ນເນາະ. ມື້ໜ້າຊິມາອຸດໜູນເພິ່ນ ຢູ່ຊອຍນີ້ເດີ ໃຜຢາກໄດ້ມາກິນ ມາສັ່ງໃຫ້ເພິ່ນແດ່. ອັນ ເອົາເຂົ້າໄປໝົດໂລດແມ່ ບໍ່ເປັນຫຍັງ ວ່າແຕ່ເຮັດມາກິນດອກ ຂ້ອຍບໍ່ຍາກດອກ. ດຽວຂ້ອຍເອົາເຂົ້າອັນນັ້ນຂຶ້ນໄປບັກສົນເອົາ. ທອດລູກຊີ້ນສົດໆຮ້ອນໆເດີ ກາງຄືນ. ເພິ່ນເລີກປະມານ 11 ໂມງບໍ່? 4 ທຸ່ມຈ້າ. 4 ທຸ່ມ 4 ທຸ່ມ. ຈ້າ ພໍດີມີຄິວກໍເລີຍລັນຕໍ່. ເອົາ ໂອເຄ ມາແຕ່ຫຍັງເກາະ? ມະຫາສາລະຄາມບໍ່? ມະຫາສາລະຄາມ. ໂອເຄ ມະຫາສາລະຄາມ ຄິດວ່າເຄີຍຜ່ານຢູ່ ຂີ່ລົດບັສຜ່ານຊື່ໆ ບໍ່ຮູ້ຈັກໃຜກໍບໍ່ລົງແຫຼະເນາະ. ຈ້າ ຕອນແຕ່ກ່ອນມາແລກໆວ່າຊື້ຊີ້ນແຫ້ງມັນແດງໆ ຢູ່ມຸກດາຫານແມ່ນບໍ່? ຈ້າ ແຊບບໍ່? ກະແຊບຢູ່ ຈົນເຂົາເຈົ້າທ້ວງ ເຮີ້ຍ ນ້ອງ ແອດລົດບໍ່? ອັນນັ້ນບໍ່ແມ່ນຊີ້ນໝາບໍ່ ວ່າຊັ້ນເດ. ໄປຝັ່ງລາວເນາະ. ບໍ່ ຢູ່ຝັ່ງໄທນີ້ແຫຼະ. ຝັ່ງໄທບ້ານເຮົານີ້ ບໍ່? ເຂົາຫຍອກ ກໍເລີຍວ່າ ອູ້ ກໍເລີຍບໍ່ກິນ ຈົນຮອດບຶງການ. ໃຊ່. ເຂົາກໍເວົ້າຫຍອກແຫຼະ ເຂົາເຫັນວ່າເຮົາມາທາງນອກລະ. ອ້າວ ຈັ່ງໃດກໍຂອບຄຸນ. ອັນໂຕມັນມັກກະໂດດນີ້.